ສະບາຍດີ. ສະບາຍດີ. ອອກກຳລັງກາຍບໍ່? ໂດຍ. ໂພດ ຍ່າງຈົນຮອດຫາດດອກແກ້ວພຸ້ນ. ມີຜູ້ຄົນເຂົ້າມາຢູ່ໃນຈຸດນີ້ ເພາະວ່ານອກຈາກຈຸດນີ້ແລ້ວກໍຈະມີຄົນຍ່າງເລາະອອກມາໄກ ຍັງຈະມີຄ້າຂາຍປະເພດນ້ຳດື່ມ ບໍ່ວ່າຈະເປັນປີ້ງເອ ປູຫີນສຳເລັດເສັດສິ້ນຮຽບຮ້ອຍ ທີ່ວ່າໃນ 1 ເດືອນກ່ອນຜ່ານມາ ກໍຖືວ່າຊ່ອງສະຫວັນບັນນາກໍໄດ້ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ. ຖືວ່າພົບກັນອີກແລ້ວ ມື້ນີ້ FC ເອີຍ ຈະນຳພາທ່ານຜູ້ຊົມໄປຮັບຊົມບັນຍາກາດແຄມຂອງພີ້ແຫຼະ ມາເບິ່ງໂຄງການກໍ່ສ້າງຕາຝັ່ງກັນເຈື່ອນຢູ່ແຄມຂອງຂອງເຂດເມືອງຫາດຊາຍຟອງ. ກໍຖືວ່າບໍ່ໄດ້ມາທາງນີ້ດົນລະ ຊ່ອງສະຫວັນບັນນາກໍດີ. ຕອນນີ້ຂ້າພະເຈົ້າຢູ່ໃນຂອບເຂດບ້ານຫາດດອກແກ້ວ ນີ້ຄືເຫັນຢູ່ນີ້ກໍຈະເປັນບ້ານຫາດດອກແກ້ວທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເຊິ່ງເປັນຈຸດສຸດທີ່ວ່າເພິ່ນກໍ່ສ້າງຄູກັນນ້ຳ ຫຼືວ່າຕາຝັ່ງກັນເຈື່ອນແຄມນ້ຳຂອງ ນີ້ເປັນຈຸດສຸດຢູ່ຈຸດນີ້ ເຊິ່ງຈະເປັນໄລຍະສອງປະມານນີ້ແຫຼະ. ນີ້ຕອນນີ້ຂ້າພະເຈົ້າຢູ່ນີ້ ມາເບິ່ງວ່າບັນຍາກາດຈະເປັນແນວໃດ ວ່າໃນຍາມຫົວແລງ ແລະເພິ່ນໄດ້ມີການກໍ່ສ້າງປູຢາງນີ້ສຳເລັດໄປຮອດເຂດບ້ານໂພນສະຫວ່າງ ເມືອງສີສັດຕະນາກແລ້ວບໍ່ຫຼືບໍ່ ນີ້ກໍຖືວ່າບໍ່ໄດ້ມາເປັນເດືອນແລ້ວເດ້. ມາທາງນີ້ ໂອ້ ມາຈຸດສຸດທ້າຍນີ້ເພິ່ນໄດ້ປູຫີນສຳເລັດລຽບຮ້ອຍ. ນີ້ກໍຈຸດນີ້ກໍຈະເປັນຈຸດໜຶ່ງທີ່ວ່າເພິ່ນດູດນ້ຳຂຶ້ນໄປ ຊິແມ່ນດູດມານີ້ ຜ່ານໄປໃສ່ນາແຊງປະມານນີ້ແຫຼະ. ອອກໄປນີ້ກໍຈະເປັນບ້ານຫາດດອກແກ້ວທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ມັນເປັນຈຸດສຸດ ນີ້ເພິ່ນກໍ່ມາ ຖືວ່າຄູເບື້ອງນີ້ນີ້ເປັນຄູເກົ່າແຕ່ກີ້ເພິ່ນເດ້ FC ແຕ່ວ່າຄູເກົ່າແຕ່ກີ້ເປັນກັນນ້ຳຫັ້ນແຫຼະ. ຖ້າວ່າບໍ່ມີຄູໂຕນີ້ ນ້ຳທະລັກເຂົ້າໄປເບື້ອງໃນ ຖ້າມີຄູນີ້ແລ້ວກໍວ່ານ້ຳນີ້ມາຢຸດຢູ່ຈຸດນີ້. ທາງນີ້ເຊັ່ນກັນນີ້ ຖ້າວ່ານ້ຳຂຶ້ນສູງນີ້ເບື້ອງນີ້ນ້ຳຖ້ວມ ສ່ວນເບື້ອງນີ້ຖືວ່ານ້ຳບໍ່ຖ້ວມເດ້. ຖ້າວ່ານ້ຳລົ້ນນີ້ຖືວ່າຖ້ວມເບື້ອງນີ້. ບັດນີ້ຈະເດີນທາງລົງໄປ ອັນນີ້ເອີ້ນວ່າທາງລຸ່ມ ເພາະວ່ານ້ຳໄຫຼໄປພຸ້ນເດ້. ບັດນີ້ຈະຂຶ້ນໄປເບື້ອງເທິງ ກໍຈະໄປຜ່ານນາທາມ ແກ້ງຍາງ ສົມໂຮງ ບໍ່ໂອ ບ້ານພ້າວ ແລ້ວກໍທ່ານາ ແລ້ວກໍໂພນສະຫວ່າງ. ບໍ່ໂອ ທ່ານານີ້ຍັງຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ສ່ວນບ້ານໂພນສະຫວ່າງແມ່ນຈະຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນນັ້ນເອງ. ໃນສ່ວນເບື້ອງກົງກັນຂ້າມທີ່ຜູ້ຊົມເຫັນຫັ້ນກໍຈະເປັນຝັ່ງແຂວງໜອງຄາຍ ເຊິ່ງເປັນປະເທດເພື່ອນບ້ານນັ້ນເອງ. ນີ້ ໂອ້ ຈຸດນີ້ກໍຈະເປັນຈຸດປ້ຳນ້ຳ. ໂອ້ ຕຶກເບັດໄດ້ປາເດ້ຫັ້ນ ແຕ່ຊູມບໍ່ໄດ້ນະ ກ້ອງນີ້ມັນຊູມບໍ່ໄດ້ ກໍມີແຕ່ວ່າບັນຍາຍໃຫ້ຟັງເດີ. ໃນສາຍຕານີ້ແນມເຫັນເພິ່ນຕຶກເບັດໄດ້ປາກົດ ໄດ້ປາກົດ ແຕ່ວ່ານ້ຳຂອງນີ້ກໍບໍ່ທັນຂຶ້ນຫຼາຍປານໃດ. ມາສັງເກດເບິ່ງແລ້ວກໍຖືວ່າຢູ່ໃນລະດັບທີ່ວ່າຍັງຕ່ຳ. ຕອນນີ້ກໍຊິວ່າທ້າຍ ຫຼືວ່າໃກ້ໆກາງເດືອນ 7 ແຫຼະ ກໍບໍ່ແນ່ບໍ່ນອນ. ຖ້າວ່າຝົນຕົກ ອາດຈະຕົກທ້າຍເດືອນ 7 ຫຼືວ່າຕົ້ນກາງເດືອນ 8 ກໍບໍ່ຮູ້ ເພາະວ່າສະພາບອາກາດບໍ່ປານໃດ. ໄປ ຈະເດີນທາງຂຶ້ນໄປເທິງພຸ້ນບາດນີ້. ກໍຖືວ່າໄປເບິ່ງວ່າເພິ່ນໄດ້ປູຢາງສຳເລັດແລ້ວບໍ່ຫຼືບໍ່ນີ້ ຢູ່ໃນແຄມຂອງນີ້. ໄປຊົມພ້ອມກັນ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີ FC ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ໄດ້ຮັບຊົມໃນຕອນຕໍ່ໄປ. ໄປ ເດີນທາງຕໍ່. ສັງເກດອາດຈະເປັນຈຸດສາງສອງເລນ ເຫັນບໍ່? ເບື້ອງຂວານີ້ກໍຈະເປັນຄູເກົ່າແຕ່ກີ້ພຸ້ນແຫຼະ. ໂອ້ ສຳຄັນສຸດເລີຍຢູ່ໃນແຄມຂອງນີ້ ເພາະວ່າເລື່ອງບັນຫາຂີ້ເຫຍື້ອເປັນບັນຫາຫຼັກທີ່ວ່າຢູ່ໃນຂອບເຂດສາທາລະນະ ຄືທີ່ FC ໄດ້ຮູ້ເລີຍ ຖືວ່າເປັນຈຸດໜຶ່ງໃໝ່ໆໝາດໆ ທີ່ວ່າມີບັນຫາ ໃນເລື່ອງບັນຫາຂີ້ເຫຍື້ອທີ່ວ່າຜູ້ຄົນມາທ່ຽວມາຊົມ. ໂອ້ ກໍຖືວ່າເພິ່ນໄດ້ສຳເລັດການກໍ່ສ້າງຄູນອນແປດຫຼ່ຽມສຳເລັດເປັນທີ່ຮຽບຮ້ອຍ ແລະ ໃນສ່ວນຄູກາງນີ້ກໍຈະເປັນເພິ່ນໄດ້ປູຫີນສຳເລັດລະ. ນອກຈາກນັ້ນແລ້ວ ນອກຈາກທີ່ວ່າຜູ້ຄົນມາເລາະມາຊົມແລ້ວ ກໍຈະເປັນອີກຈຸດໜຶ່ງທີ່ວ່າຈະໄດ້ອອກກຳລັງກາຍໃນຍາມຫົວແລງ ຫຼືວ່າຍາມເຊົ້າ ກໍແລ້ວແຕ່ຄວາມສະດວກຂອງໃຜມັນ. ໃນຈຸດທີ່ທ່ານຜູ້ຊົມເຫັນນັ້ນກໍຈະເປັນຄົນຫາປານີ້ ຫາປາ ແຕ່ວ່າໄຫຼມອງ ໄຫຼມອງຕາມນ້ຳຂອງນະ ເພິ່ນກໍໄດ້ໄຫຼມອງຢູ່ໃນຈຸດນັ້ນ. ເຊິ່ງວ່າໄດ້ບໍ່ຫຼືບໍ່ ກໍມີແຕ່ດວງໃຜດວງມັນ ເພາະວ່າຫາປາຈັບປາຢູ່ໃນນ້ຳເດ້. ນີ້ທາງນີ້ກໍຈະເປັນບ້ານຫາດດອກແກ້ວ ທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຕໍ່ໄປກໍຈະເປັນ ຖ້າໄປເບື້ອງໃນພຸ້ນອີກ ລ້ຽວຂວາເຂົ້າໄປຈະເປັນບ້ານນາທາມ ແລ້ວກໍໄປແກ້ງປາຍ່າງເດ້ ຢູ່ໃນນີ້. ແຕ່ຖືວ່ານີ້ຂ້າພະເຈົ້າຈະໄປນີ້ ເລາະແຄມນ້ຳຂອງໄປພຸ້ນ ຂຶ້ນໄປຈົນຮອດພຸ້ນແຫຼະ ຂອບເຂດເມືອງສີສັດຕະນາກ ນະຄອນຫຼວງວຽງຈັນ ຈະເປັນແບບໃດ. ໄປ ມີຜູ້ຄົນມາທ່ຽວມາຊົມຫຼາຍບໍ່? ເບິ່ງຈຸດນີ້ ມາສັງເກດເບິ່ງຈຸດນີ້ໄປນີ້ ເພິ່ນກໍໄດ້ປູຢາງສຳເລັດຮຽບຮ້ອຍ ເພິ່ນປູຢາງຊັ້ນທີສອງແລ້ວ ເພາະເປັນຫີນເມັດແຫຼບ. ກໍຖືວ່າໃນຈຸດນີ້ນະ FC ຖ້າວ່ານ້ຳຂອງຂຶ້ນສູງແທ້ໆນີ້ ມັນຈະຂຶ້ນມາຮອດຈຸດຕະລິ່ງ ແຕ່ວ່າເປັນພັກນີ້ພີ້ເດ້ ນີ້ເປັນພັກນີ້ ຖ້າວ່າມັນຂຶ້ນສູງ ກໍລຸ້ນນຳກັນວ່າໃນປີ 2026 ມັນຈະຂຶ້ນຮອດພີ້ບໍ່ຫຼືບໍ່ ກໍຈະ ທີມງານຊ່ອງສະຫວັດພັນນາກໍຈະມີການອັບເດດແຕ່ລະຕອນແຕ່ລະຊ່ວງມາໃຫ້ໄດ້ຮັບຊົມນັ້ນເອງ. ໄປເດີນທາງຕໍ່. ກໍຖືວ່າຢູ່ໃນເສັ້ນທາງນີ້ກໍຍັງມີຜູ້ຄົນນີ້ມາຂາຍເຄື່ອງເດ້ ເພາະວ່າເພື່ອບາງຄົນກໍຈະໄດ້ມາເລາະມາຍ່າງ ແລ້ວກໍຈະໄດ້ມີການພັກຜ່ອນຊື້ຂອງແກ້ມໄປນຳ. ກໍຖືວ່າອີກໜຶ່ງບັນຍາກາດໃນຍາມຄ້າຍຄ່ຳລົງແລງຢູ່ທີ່ນະຄອນຫຼວງວຽງຈັນ ກໍໝາຍຄວາມວ່າຊີວິດໃນເມືອງຫັ້ນແຫຼະ ກໍຖືວ່າເປັນແບບຊີ້ FC ທີ່ເຫັນຢູ່ໃນນີ້. ໃນສ່ວນທາງເບື້ອງຂວາມືສັງເກດໄປຫັ້ນຈະເປັນທາງດິນແດງ ເຂົ້າໄປຫັ້ນກໍຈະໄປສອດຢູ່ສາມແຍກບ້ານພຸ້ນແຫຼະ ບ້ານສົມໂຮງ ເຂດ 1 ບໍ່ໂອນັ້ນເອງ. ກໍຖືວ່າມີຫຼາຍຄົນກໍຢ້ານກ້ອງ ປິດກ້ອງບໍ່ໃສ່ ກົ້ມໜ້າເລີຍ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບັນດາດ້ວຍດີສະເໝີມາເດີ FC ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ໄດ້ຊົມໃນຕອນຕໍ່ໄປນີ້. ມາຮອດຈຸດນີ້ກໍຈະເຫັນມີຜູ້ຄົນກໍໄດ້ມານັ່ງມາຊົມ ແລ້ວກໍບາງຄົນກໍໄດ້ເອົາເຄື່ອງມາຂາຍພ້ອມ ກໍດີນະ ເປັນຈຸດດີອີກຈຸດໜຶ່ງທີ່ວ່າເປັນການຄ້າຂາຍ. ກໍຖືວ່າອາຊີບຂອງແຕ່ລະຄົນກໍຈະບໍ່ຄືກັນເນາະ ແຕ່ບາງຄົນກໍໄດ້ວ່າເລາະຂາຍເຄື່ອງແບບຊີ້ ແລ້ວຈະໄດ້ຂາຍດີ. ກໍຖືວ່າເປັນແຫ່ງໃໝ່ແຫຼະທີ່ຈັດຂຶ້ນນີ້ ກໍຖືວ່າ ໂອ້ ຫຼາຍປີພໍສົມຄວນກວ່າຈະໄດ້ມີຄູກັນນ້ຳທີ່ສ້າງຂຶ້ນຢູ່ໃນແຫ່ງນີ້. ກໍເພິ່ນກໍໄດ້ເຊິ່ງເປັນທຶນຊ່ວຍເຫຼືອ ຫຼືວ່າເປັນທຶນຂອງຈາກເກົາຫຼີ ກໍຖືວ່າມາກໍ່ສ້າງປັບປຸງ ກໍ່ສ້າງໂຄງການຄູກັນນ້ຳແຫ່ງນີ້ເກີດຂຶ້ນ. ກໍຖືວ່າມາໃນປີ 2026 ເປັນຕົ້ນໄປນີ້ ກໍຖືວ່າບ້ານພໍ່ແມ່ປະຊາຊົນທີ່ຢູ່ທາງເບື້ອງນີ້ ກໍຈະມີຄວາມໄວ້ວາງໃຈ ກໍຖືວ່າບໍ່ຢ້ານແຫຼະວ່ານ້ຳຈະຖ້ວມຂຶ້ນມາ ຖ້າວ່າບໍ່ຖ້ວມເກີນຈາກເຫດສຸດວິໄສທີ່ວ່າເກີນຂີດ ທີ່ວ່າໄດ້ສຳຫຼວດອອກແບບເບື້ອງຕົ້ນນັ້ນ. ນີ້ກໍຈະມີບຸກຄົນກໍມາຂາຍເຄື່ອງໃນໃສ່ລໍ້ລົດສາມລໍ້. ເພາະສະນັ້ນເຮົາກໍຕ້ອງຄ່ອຍໄປຄ່ອຍມາ. ໂອ້ ມີເຮືອຫາປານີ້ ເປັນເຮືອຫາປາ. ອໍ ໄດ້ບໍ່ຫຼືບໍ່ ກໍມີແຕ່ໄປຖາມເພິ່ນເອງເດີ FC ເດີ. ໃນສ່ວນເບື້ອງຂວາມືນີ້ກໍຈະເປັນ ສ່ວນຫຼາຍຈະເປັນຕົ້ນຊຳສາ ທີ່ເປັນຕົ້ນໄມ້ທຳມະຊາດເກີດຂຶ້ນຢູ່ໃນນີ້ ເພິ່ນກໍບໍ່ໄດ້ຕັດມັນອອກ. ແຕ່ວ່າມາໃນຍາມເດືອນ 10 ເອີຍ ຂໍໂທດ ມາຍາມເດືອນ 3 ເດືອນ 4 ໃນຊ່ວງປີໃໝ່ລາວນີ້ ຈະມີຈັກຈັ່ນຫຼາຍໆ ຮ້ອງແວ່ງໆໆຢູ່ໃນຈຸດນີ້ເດ້. ກໍຈະໄດ້ຄ່ອຍຊົມຄ່ອຍເບິ່ງຄ່ອຍໄປ. ນີ້ກໍມີຫຼາຍຄົນນີ້ມາຍ່າງອອກກຳລັງກາຍ ກໍຖືວ່າຕິດຕາມໄປນຳກັນ ເບິ່ງໄປນຳກັນເລື້ອຍໆ ວ່າເພິ່ນໄດ້ປູຢາງສຳເລັດເສັດສິ້ນຈົນຮອດເຂດບ້ານໂພນສະຫວ່າງ ທີ່ຂຶ້ນກັບເມືອງສີສັດຕະນາກບໍ່ຫຼືບໍ່ ນີ້ກໍເບິ່ງນຳກັນ. ຕອນນີ້ເຂົ້າໄປເບື້ອງນີ້ກໍຈະໄປຂອບເຂດບ້ານນາທາມ ທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນນີ້ເຂົ້າໄປ ເພາະວ່າຍັງເປັນອັນນ່າ ເພິ່ນກໍໄດ້ຂຸດເປັນແບບຄູກັນນ້ຳຫັ້ນແຫຼະໃນຈຸດນີ້ ໃນເມື່ອກ່ອນ. ແຕ່ວ່າໃນຈຸດນີ້ນີ້ ຖ້າວ່ານ້ຳຖ້ວມຂຶ້ນສູງນີ້ ມັນກໍພຸ້ນນະ ຈົນໄປຮອດອັນນ່າ ຕອນບໍ່ທັນມີຄູໂຕນີ້ ນ້ຳນີ້ຖ້ວມນີ້ຈະໄປຮອດພຸ້ນ ໄປຈຸບ່ອນຄູເບື້ອງນັ້ນພຸ້ນນະ. ກໍຖືວ່າຕ່ຳຈາກລະດັບໜ້າທາງເກືອບແມັດໜຶ່ງໃນຈຸດນີ້. ດຽວນີ້ນ້ຳຖ້ວມໝົດ. ຈະອີກໜຶ່ງບັນຍາກາດທີ່ຜູ້ຊົມກໍຈະໄດ້ໄປຮັບຊົມພ້ອມກັນ ໃນຈຸດໃຫຍ່ໃນຍາມໃກ້ຄ່ຳລົງແລງ. ມື້ນີ້ກໍເປັນວັນທີ 20 ເດືອນ 7 ປີ 2026 ພາຍຫຼັງເລີກວຽກເລີກງານ ຕອນນີ້ກໍເວລາ 17 ໂມງ 40 ນາທີນັ້ນເອງ. ກໍຖືວ່າຄ້າຍຄ່ຳຍາມແລງ ກໍຖືວ່າເປັນອີກໜຶ່ງໂອກາດທີ່ວ່າໄດ້ພາ FC ມາເລາະມາຊົມ. ຍາມນີ້ກໍຖືວ່າເປັນຍາມລະດູຝົນ ກໍອາກາດສະບາຍ ແຕ່ວ່ານານຄ່ຳກໍໄດ້ວ່າມີໂອກາດໄດ້ມາເລາະມາຊົມ. ກໍຖືວ່າຢູ່ໃນແຄມຂອງນີ້ ຖ້າວ່າເຮົາລົງໄປຫາປາ ບໍ່ວ່າຈະເປັນໄຫຼມອງໃສ່ເບັດນະ ກໍພໍໄດ້ກິນ. ກໍຂ້າພະເຈົ້າກໍເວົ້າໄປຊື່ໆດອກວ່າ ແຕ່ວ່າຂ້າພະເຈົ້າກໍບໍ່ເຄີຍໄດ້ຫາປາຢູ່ໃນຈຸດນີ້ຈັກເທື່ອ. ກໍແຕ່ວ່າເຄີຍໄຫຼມອງຢູ່ ຢູ່ພຸ້ນແຫຼະ ຢູ່ທາງຄຳມ່ວນ ກໍເຄີຍໄປໄຫຼມອງ ກໍພໍໄດ້ກິນເດ້ ພໍໄດ້ກິນ ຂໍແຕ່ດຸນະ ຂໍແຕ່ດຸກໍພໍໄດ້ກິນ ຫາປູຫາປາໃນແຄມນ້ຳຂອງແມ່ນ້ຳໃຫຍ່ ປາຢູ່ໃນນ້ຳ ໃຜຫາໄດ້ກໍໄດ້ກິນເທົ່ານັ້ນ. ເອີ ມາຮອດຈຸດນີ້ກໍຄ່ອນຂ້າງຖືວ່າມີຜູ້ຄົນມາຫຼາຍ ເລີ່ມມີຜູ້ຄົນມາຫຼາຍລະ ສວຍງາມນະ. ແທ້ຈິງແລ້ວຊ່ອງສະຫວັນບ້ານນາກໍເຄີຍນຳພາອັນນ່າຜູ້ຊົມມາຮັບຊົມໃນຊ່ວງແຕ່ເພິ່ນກໍ່ສ້າງໃນຈຸດນີ້ຍັງບໍ່ທັນໄດ້ຖົມດິນ ແຕ່ຂ້າພະເຈົ້າຕອນນັ້ນມາຮອດຢູ່ຈຸດແຖວບ້ານແກ້ງຍາງຢູ່ພຸ້ນ ມາຮອດຈຸດນັ້ນ ເປັນບ້ານແກ້ງຍາງ. ບາດນີ້ກໍເດີນທາງຕໍ່. ທີ່ຈິງແລ້ວພວກເຂົາໄປບໍ່ຖືກທາງ ແລ້ວແລ່ນເລນຊ້າຍນີ້ ກໍບໍ່ເປັນຫຍັງ ຄ່ອຍໄປ. ສຳຄັນມັນຄ່ອຍໄປຄ່ອຍມາຫັ້ນແຫຼະ. ນອກຈາກນັ້ນແລ້ວກໍຖືວ່າໃນຈຸດດັ່ງກ່າວນີ້ ເຮົາກໍຖືວ່າມີອີກໜຶ່ງຈຸດທີ່ມີ ລະວັງເລື່ອງບັນຫາຂີ້ເຫຍື້ອນະ. ຈຸດໃດທີ່ວ່າມີສວນສາທາລະນະ ແລ້ວກໍຖືວ່າຈຸດນັ້ນກໍຈະມີຂີ້ເຫຍື້ອຫຼາຍຫັ້ນແຫຼະ. ມັນກໍຂຶ້ນກັບຈິດສຳນຶກຂອງບຸກຄົນດອກ ແຕ່ບໍ່ໄດ້ວ່າເໝົາລວມ ກໍຄືທີ່ຜູ້ຊົມໄດ້ເຫັນຢູ່ໃນຍຸກປັດຈຸບັນນີ້. ມາຮອດຈຸດນີ້ກໍສັງເກດຈະມີອັນນ່າ ບໍ່ວ່າຈະໄວລຸ້ນ ຫຼືວ່າຊາວໜຸ່ມກໍໄດ້ພາກັນຊື້ເຫຼົ້າຊື້ເບຍ ກໍມານັ່ງຕຳກັບແກ້ມກັນຢູ່ໃນຈຸດນີ້ນັ້ນເອງ. ສັງເກດ ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເສຍສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີ. ນີ້ກໍຖືວ່າຢູ່ໃນຝັ່ງເບື້ອງນັ້ນເນາະ ກໍຈະເປັນແຂວງໜອງຄາຍ. ທີ່ຈິງແລ້ວຢູ່ໃນຝັ່ງປະເທດເພື່ອນບ້ານນີ້ຈະມີຈຸດຫຼາຍຈຸດໄດ້ສັງເກດ. ໃນຈຸດນີ້ກໍຈະເປັນຈຸດທີ່ວ່າເຂົາເຈົ້າປູກຝັງ ຈະເປັນອັນນ່າ ເຮົາເບິ່ງພາບໃນດາວທຽມນະ ກໍຈະເປັນກະເສດຕະກອນຢູ່ໃນຈຸດນີ້ ຢູ່ແຂວງໜອງຄາຍ. ໄປເດີນທາງຕໍ່. ເອົາ ຄ່ອຍໄປຄ່ອຍເບິ່ງຄ່ອຍຊົມບັນຍາກາດຍາມແລງ FC ເອີຍ. ກໍຖືວ່າໃນທາງເບື້ອງຂວານີ້ໃຫ້ສັງເກດນີ້ ນ້ຳຖ້ວມແລ້ວ ຖ້າວ່າບໍ່ມີຄູກັນນ້ຳຢູ່ຈຸດທີ່ກໍ່ສ້າງສຳເລັດໃໝ່ນີ້ ພຸ້ນ ຈົນຮອດພຸ້ນ ນ້ຳຖ້ວມຈົນຮອດແຖວຕົ້ນພ້າວ ຮອດບ້ານພໍ່ແມ່ປະຊາຊົນຢູ່ຈຸດນັ້ນກໍນ້ຳຖ້ວມເຊັ່ນກັນ ຈຸດນັ້ນ ຮອດຈຸດນັ້ນພຸ້ນ. ໂອ້ ກໍຖືວ່າມື້ນີ້ກໍເປັນວັນທີ 20 ເດືອນ 7 ປີ 2026 ກໍມາສັງເກດເບິ່ງແລ້ວ ເພິ່ນກໍໄດ້ມີການປູຢາງ ໜ້າຈະສຳເລັດເສັດສິ້ນນະ. ມີແຕ່ຕິດຕາມພຸ້ນແຫຼະ ໄປເລື້ອຍໆ ຈົນຮອດບ້ານອັນນ່າໂພນສະຫວ່າງ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ນຈຸດນັ້ນ ເຊິ່ງເປັນຈຸດເລີ່ມຕົ້ນພຸ້ນແຫຼະ ອອກມາຈາກອັນນ່າ ປ້ຳນ້ຳປະປາຈີນາຍໝູ່. ກະຈຸດນີ້ກໍຈະເປັນມີບາງຄົນກໍໄດ້ມາເລາະເນາະ ບໍ່ວ່າຈະເປັນອັນນ່າ ຂາຍເຄື່ອງດື່ມອື່ນໆ ຈະເປັນໝາກໄມ້ໝາກຕອກ ນອກຈາກນັ້ນຈະມີຄົນຂາຍເຫຼັກ. ກໍຖືວ່າໃນຈຸດທີ່ເພິ່ນເຮັດ 6 ບວກ 640 ນີ້ ໝາຍຄວາມວ່າ 6 ກິໂລແມັດກັບ 610 ຫຼືວ່າ 6 ກິໂລແມັດ 640 ແມັດ ຫຼືວ່າ 6,640 ແມັດເອງ. ທີ່ຈຸດນີ້ອາດຈະແມ່ນເລີ່ມມາຈາກພຸ້ນແຫຼະ ຂອບເຂດອັນນ່າ ຈຸດເລີ່ມຕົ້ນຂອບເຂດຈີນາຍໝູ່ ມາຮອດຈຸດນີ້ກໍ 6 ກິໂລແມັດປາຍ. ບັດນີ້ຈະເດີນທາງຕໍ່. ແຕ່ຖ້າຫາກວ່າເຮົາມາຍ່າງອອກກຳລັງກາຍສຸດໃນຂອບເຂດບໍລິເວນທີ່ນີ້ນີ້ ກໍ ຫ້ວຍ ກໍສົມມາພາຄວນນະ ເກືອບ ລວມໝົດເກືອບ 8 ກິໂລແມັດ. ນີ້ອອກຈາກບ້ານໂພນສະຫວ່າງທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ ຈົນມາຮອດບ້ານຫາດດອກແກ້ວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນນີ້ ເກືອບ 8 ກິໂລແມັດ ໃນຄູກັນນ້ຳແຫ່ງນີ້ທີ່ FC ໄດ້ເຫັນ. ໂອ້ ຈຸດນີ້ກໍຈະເປັນເຮືອເກົ່າ ກໍຖືວ່າໃຊ້ງານໄດ້ຫັ້ນແຫຼະ ເປັນເຮືອທີ່ວ່າຂົນສົ່ງສິນຄ້າແຕ່ກີ້ນະ. ບໍ່ ໂອ້ ເພິ່ນ ບໍ່ ຂໍໂທດ ບໍ່ຜິດ. ທີ່ນີ້ເຫັນນີ້ກໍຈະເປັນເຮືອທີ່ວ່າດູດຊາຍ ດູດຫີນ ດູດຊາຍ ຫຼືວ່າດູດແຮ່ ດູດຊາຍຢູ່ແຄມນ້ຳຂອງ ແລ້ວເພິ່ນກໍໄດ້ມາສະແຕນບາຍຈອດຢູ່ໃນແຫ່ງນີ້. ມາແຕ່ລະເທື່ອບໍ່ເຫັນໃນຈຸດນີ້ ສ່ວນຫຼາຍແມ່ນຢູ່ພຸ້ນ ໃນຂອບເຂດບ້ານຫາດກັນຊາພຸ້ນ. ນີ້ກໍຈະເປັນທາງຂອງບໍລິສັດເພິ່ນນັ້ນແຫຼະ ກໍຈະເປັນບລັອກ ເປັນບລັອກ ເປັນອັນນ່າ ຫີນ ຂໍໂທດ ເປັນເຫຼັກ ຫັ້ນກໍຈະເປັນເຮືອແຫຼະ. ໄດ້ເດີນທາງຕໍ່. ໃນສ່ວນບົກຂວາມືນີ້ກໍຈະເປັນສວນອັນນ່າ ໝາກລະມຸດ ສວນພ້າວ ເປັນສວນໝາກກະທັນອື່ນໆ. ກໍຖືວ່າໃນຂອບເຂດເມືອງຫາດຊາຍຟອງກໍມີຫຼາຍຈຸດຫຼາຍສະຖານທີ່ທີ່ວ່າເປັນອັນນ່າ ພື້ນທີ່ການປູກຝັງນີ້ຖືວ່າງາມພໍສົມຄວນ ເພາະວ່າເປັນພື້ນທີ່ທີ່ວ່າດິນງາມຫັ້ນນະ FC. ກໍໄດ້ວ່າໃນຂອບເຂດເມືອງຫາດຊາຍຟອງນີ້ ທີ່ນັ້ນກໍຈະເປັນສວນລະມຸດ. ສວຍງາມຍາມແລງທີ່ນະຄອນຫຼວງວຽງຈັນ. ນີ້ກໍຈະເປັນປ່າພ້າວ ຫຼືວ່າສວນ ຂໍໂທດ ເປັນປ່າພ້າວ ຕົ້ນປາມ ແລ້ວກໍຕົ້ນກ້ວຍ ນີ້ຈຶ່ງເປັນທີ່ເປັນສວນຂອງພໍ່ແມ່ປະຊາຊົນທີ່ປູກຢູ່ໃນແຫ່ງນີ້. ໃນຈຸດນີ້ນີ້ ຖ້າວ່າບໍ່ມີກໍນ້ຳຖ້ວມເຊັ່ນກັນນີ້ ເກືອບລະດັບນີ້ເກືອບແມັດໜຶ່ງ ເກືອບເຂົ້າ 2 ແມັດພຸ້ນແຫຼະ ນ້ຳຖ້ວມຢູ່ຮອດພຸ້ນ ເປັນທະເລທີ່ນ້ຳລົ້ນຕະລິ່ງຈາກນ້ຳຂອງຂຶ້ນໄປນັ້ນເອງ. ກໍຖືວ່າໄດ້ມີຜູ້ຄົນມາຍ່າງອອກກຳລັງກາຍໃນຍາມຫົວແລງນີ້ ກໍຖືວ່າຈະເຫັນນີ້ ຖືວ່າຈຳໄດ້ກໍ ສະບາຍດີ. ສະບາຍດີ. ອອກກຳລັງກາຍບໍ່? ໂດຍ. ພຸ້ນ ຍ່າງຈົນຮອດຫາດດອກແກ້ວພຸ້ນ. ກໍຖືວ່າມີຜູ້ຄົນນີ້ແຫຼະມາຍ່າງນີ້ແຫຼະ ຮອດຫາດດອກແກ້ວນີ້ກໍຖືວ່າໄກພໍສົມຄວນເດ້ ຖ້າວ່າອອກຈາກອັນນ່າ ຂອບເຂດອັນນ່າ ຈີນາຍໝູ່ໄປຮອດນີ້ກໍສົມຄວນຢູ່ 8 ກິໂລ ໄປກັບກໍຖືວ່າ 16 ກິໂລນັ້ນເອງ. ມີໄວລຸ້ນເພິ່ນກໍໄດ້ຂີ່ລົດຢູ່ໃນນີ້ ກໍລະມັດລະວັງ ຖ້າວ່າທາງດີຂຶ້ນມາແລ້ວກໍເຮົາຄ່ອຍໄປກ່ອນ. ນີ້ໃນສວນພວກນີ້ກໍຈະເປັນສວນທີ່ວ່າປູກ ບໍ່ວ່າຈະເປັນຜັກກາດ ສວນອ້ອຍ ຕົ້ນປາມ ເປັນຕົ້ນປາມ ຕໍ່ໄປຫັ້ນກໍຈະເປັນສວນອ້ອຍ. ກໍຈະວ່າຄ່ອຍເລາະຄ່ອຍຊົມຄ່ອຍເບິ່ງນີ້ແຫຼະ FC ເອີຍ ໃນຍາມຫົວແລງແບບຊີ້ ກໍຖືວ່າເອົາແບບເຕັມໆເລີຍ. ກໍມີແຕ່ວ່າພາຍຫຼັງທີ່ວ່າເພິ່ນຈະເປັນປູຢາງສຳເລັດແຫຼະ ເບິ່ງນີ້ ເບິ່ງຈົນສຸດເລີຍ 8 ກິໂລແມັດໃນຊ່ວງນີ້ ເບິ່ງນຳກັນ ລຸ້ນນຳກັນ. ໂອ້ຍ FC ເອີຍ ຈິດສຳນຶກຂອງຜູ້ຄົນທີ່ວ່າໃສ່ຖິ້ມຂີ້ເຫຍື້ອນີ້ ເຫັນກັບຕາເລີຍເມື່ອກີ້ນະ ກະວ່າໄປເບິ່ງວິດີໂອຍ້ອນຫຼັງກໍໄດ້ນີ້ ຄົນຖິ້ມຂີ້ເຫຍື້ອນີ້ນະ ເປັນບັນຫາສຳຄັນເລີຍແຫຼະ ສຳຄັນສຸດເລື່ອງບັນຫາຂີ້ເຫຍື້ອເປັນຫຼັກເລີຍ. ຈິດສຳນຶກຄົນອີ່ຫຼີ. ກໍຖືວ່າຕອນນີ້ຂ້າພະເຈົ້າກໍໄດ້ພາ FC ມາຮອດຂອບເຂດບ້ານແກ້ງຍາງແລ້ວ ກໍຖືວ່າບ້ານແກ້ງຍາງນີ້ ທາງເບື້ອງທາງນີ້ກໍຈະເປັນຂອບເຂດບ້ານແກ້ງຍາງທີ່ຂຶ້ນກັບ ຍັງຢູ່ໃນຂອບເຂດເມືອງຫາດຊາຍຟອງ ນະຄອນຫຼວງວຽງຈັນນະ FC ນະ. ກໍມາສັງເກດເບິ່ງແຕ່ລະຈຸດ ມັນກໍຈະເຮັດຂັ້ນໄດລົງ ກໍຖືວ່າປະມານ 100 ແມັດປະມານນີ້ແຫຼະ ແຕ່ລະຈຸດ ແຕ່ລະຈຸດນີ້ ຫຼຽວແນມກັບເຂົ້າໄປກໍຈະມີຂັ້ນໄດລົງແຕ່ລະຈຸດ. ໂອ້ ຄືໄດ້ວ່າມາຮອດພີ້ແລ້ວ ຈະມີຂັ້ນໄດລົງແບບຊີ້ແຫຼະ ເພື່ອລົງງ່າຍ. ຖ້າວ່ານ້ຳຂອງຂຶ້ນສູງກໍຖ້ວມພັກທຳອິດ ພັກທີສອງ ພັກທີໜຶ່ງຢູ່ລຸ່ມພຸ້ນນີ້ ພັກທີໜຶ່ງຈະເປັນຢູ່ລຸ່ມພຸ້ນ ພັກທີສອງ ມີສອງພັກ ພັກທີສາມກໍຄືໜ້າທາງນີ້ເອງ ຈະມີຂັ້ນໄດເຮັດແບບຊີ້ ເພື່ອຈະໄດ້ຂຶ້ນໄດ້ລົງງ່າຍ. ເອົາ ເດີນທາງໄປເລື້ອຍໆ ນີ້ຂອບເຂດບ້ານແກ້ງຍາງຕອນນີ້. ທີ່ຈິງແລ້ວກໍຖືວ່າມາຕະຫຼອດຫັ້ນແຫຼະ ເຮົາກໍເບິ່ງໄປນຳ ຢ້ານບໍ່ຈື່ເດ້ ມັນກໍຫຼາຍຈຸດຫຼາຍຫ້ອມຫຼາຍໝ່ອງ ເຮົາອາໄສເປັນປ້າຍອື່ນໆ. ລົດ ໂອ້ຍ ຄືແລ່ນໄວແທ້ເນາະ ຄົນຫຼາຍປານນີ້ ຄ່ອຍໄປຄ່ອຍມາກໍໄດ້ເສຍ ແລ່ນໄວບໍ່ດີ. ກໍຖືວ່າມາຮອດຈຸດນີ້ກໍມາສັງເກດ ຄືວ່າມີຜູ້ຄົນມາຫຼາຍເດ້ ຈະມີລົດມີລາງນີ້ ເພາະວ່າເປັນຫຍັງຈັ່ງວ່າຊັ້ນ ມີທາງຂຶ້ນທາງລົງຢູ່ທາງເບື້ອງໜ້ານີ້. ຂອບເຂດນີ້ກໍຈະເປັນບ້ານແກ້ງຍາງ ທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຂ້າພະເຈົ້າໄດ້ໄປຜິດທາງນະ ໄປແລ່ນເລນຊ້າຍ ທີ່ຈິງກໍແລ່ນເລນຂວາ ກໍບໍ່ເປັນຫຍັງ. ນີ້ ເພາະວ່າອອກຈາກນີ້ກໍຈະເປັນທາງລົງໄປບ້ານແກ້ງຍາງ ກໍເຮັດໃຫ້ມີຜູ້ຄົນເຂົ້າມາຢູ່ໃນຈຸດນີ້ ເພາະວ່ານອກຈາກຈຸດນີ້ແລ້ວກໍຈະມີຄົນຍ່າງເລາະອອກກຳລັງກາຍ ຍັງຈະມີຄ້າຂາຍປະເພດນ້ຳດື່ມ ບໍ່ວ່າຈະເປັນປີ້ງເອັນ ປີ້ງຊີ້ນອື່ນໆ ເຊື່ອມກັບຕະຫຼາດນ້ອຍໜຶ່ງຢູ່ໃນນີ້ ຈະເປັນຮອດກັບ ໄປເລີຍ ໄປເລີຍ. ຈຸດຄ້າຂາຍ ແຕ່ວ່າພໍ່ແມ່ປະຊາຊົນກໍໄດ້ມາຄ້າຂາຍຢູ່ໃນຈຸດນີ້ ອາຫານເຄື່ອງດື່ມຂອງແກ້ມ ບໍ່ວ່າຈະເປັນຮອດລູກຊີ້ນ ຮອດດອກອື່ນໆ. ກໍຖືວ່າຈະມີເຮືອຄ້າງຄົກ ແຕ່ກີ້ຖ້າວ່ານ້ຳຂຶ້ນສູງກໍເຮືອຈະຂຶ້ນ ຈະເປັນ ນອກຈາກນັ້ນກໍຈະເປັນເຮືອຫາປາ ພໍ່ແມ່ປະຊາຊົນ ຈະເປັນເຮືອຫາປາຈຸດນີ້. ກໍມີຄົນມາແລ່ນຢູ່ໃນຈຸດນີ້ ສັງເກດເບິ່ງ ກໍຖືວ່າເຂົາເຈົ້າເດີນທາງຈາກຫາດດອກແກ້ວມາຮອດຈຸດນີ້ ຖືວ່າຍັງບໍ່ໄດ້ເຄິ່ງໜຶ່ງ ໄປອີກຈົນຮອດພຸ້ນ ກາຍໆແກ້ງຍາງ ຈະໄປຮອດແຖວສົມໂຮງນະ ຈະໄດ້ເຄິ່ງໜຶ່ງ ປະມານ 4 ກິໂລແມັດນີ້ ເດີນທາງຕໍ່ໄປ. ນ້ຳຂອງກໍບໍ່ທັນຂຶ້ນ FC ເອີຍ ວ່ານ້ຳຂອງຂຶ້ນແລ້ວ ຈັ່ງຊິໄດ້ມາອັບເດດໃຫ້ອີກເທື່ອໜຶ່ງ ຢູ່ໃນແຫ່ງນີ້. ຈຸດນີ້ກໍຈະເປັນຈຸດໜຶ່ງທີ່ວ່າເພິ່ນໄດ້ເປັນຈຸດດູດນ້ຳ ນີ້ ຈະເປັນຈຸດລະບາຍນ້ຳອອກນີ້ແຫຼະ ຫຼືວ່າຈຸດນີ້ກໍຊິເປັນມີ ເປັນຈຸດວາງ ເປັນຈຸດ ເປັນຈຸດ ເປັນທໍ່ຢູ່ນີ້. ໃນສ່ວນມັນນັ້ນກໍຈະເປັນຈຸດແຄມຂອງບໍລິສັດຜູ້ຮັບເໝົາເຮັດຄູກັນນ້ຳນີ້ແຫຼະ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີ FC ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຊົມໃນຕອນຕໍ່ໄປ. ໃນແຕ່ລະຈຸດແຕ່ລະໝ່ອງນີ້ກໍຖືວ່າເປັນອີກໜຶ່ງໂອກາດດີເດ້ ຈຸດໃດທີ່ວ່າມີການຄ້າຂາຍແນວຢູ່ແນວກິນ ຫຼືວ່າຂອງແກ້ມຕ່າງໆ ກໍຂໍຄວນລະມັດລະວັງເລື່ອງບັນຫາຂີ້ເຫຍື້ອແຫຼະ. ໃກ້ບໍ່ໄດ້ ເພາະວ່າເພິ່ນເປີດສຽງເພງທີ່ມີຄວາມສ່ຽງຜິດລິຂະສິດນະ ຕ້ອງໄດ້ໄປໄວໆ. ໂອ້ ສວຍງາມຍາມແລງ. ກໍຖືວ່າມາສັງເກດເບິ່ງແລ້ວ ເບິ່ງລະ ເພິ່ນຈະປູຢາງນີ້ໜ້າຈະສຳເລັດແລ້ວແຫຼະ. ນີ້ມາສັງເກດໄດ້ເຄິ່ງໜຶ່ງລະ ເກືອບ 4 ກິໂລແມັດ. ເບິ່ງລະ ເດີນທາງໄປເລື້ອຍໆ. ແຊກເຂົ້າ ແລ່ນເລນຊ້າຍເດ້ ທີ່ຈິງກໍແລ່ນເລນຂວາແຫຼະ ເພາະວ່າເລີ່ມຈາກຫາດດອກແກ້ວມາ ຫາດດອກແກ້ວໝາຍຄວາມວ່າເລີ່ມຈາກທາງໃຕ້ຂຶ້ນໄປຫາທາງທິດເໜືອເດ້. ໃນຈຸດທາງເບື້ອງໜ້ານີ້ກໍຈະເປັນຈຸດໜຶ່ງທີ່ວ່າເປັນເຮືອຂອງພໍ່ແມ່ປະຊາຊົນ ທີ່ວ່າເປັນເຮືອທີ່ຫາປາຢູ່ແຄມນ້ຳຂອງນີ້ນະ ເປັນເຮືອເປັນຈຸດເປັນໝ່ອງຫັ້ນ ບາງຄົນກໍອາດຈະນອນຢູ່ຫັ້ນ ບາງຄົນກໍບໍ່ນອນ. ກໍເປັນໂອກາດດີໜຶ່ງທີ່ວ່າຝົນບໍ່ໄດ້ຕົກ ຝົນຕົກ ຖ້າບໍ່ໄດ້ຝົນຕົກກໍອາດຈະບໍ່ມີຄົນຫຼາຍປານນີ້ດອກ ຖ້າຝົນບໍ່ຕົກ ຖ້າວ່າມີຟ້າບໍ່ບົດເຟືອບໍ່ຫຼາຍນີ້ ຈະເປັນແດດຍັງ ຖືວ່າຕາເວັນຍັງບໍ່ທັນໄດ້ຕົກດິນ. ຕອນນີ້ຟ້າບົດເດ້ ກໍເລີຍວ່າຕາເວັນຕົກດິນ. ກໍຖືວ່າການອອກແບບ ຫຼືວ່າເຮັດຄູກັນນ້ຳຢູ່ໃນຈຸດນີ້ນີ້ ເພິ່ນກໍໄດ້ມີການຄິດໄລ່ລະດັບນ້ຳສູງໃນແຕ່ລະປີ ທີ່ວ່ານ້ຳຂອງລົ້ນຕະລິ່ງນັ້ນ ຈະຖືວ່າບໍ່ເກີນເຫດສຸດວິໄສແທ້ ກໍອາດຈະບໍ່ໄດ້ຂຶ້ນມາຮອດຈຸດທີ່ວ່າມີເຮືອນພໍ່ແມ່ປະຊາຊົນຢູ່ໃນຈຸດນີ້. ກໍໃນທຸກໆປີທີ່ຜ່ານມາ ຖ້າວ່າຕອນບໍ່ທັນມີຄູກັນນ້ຳນີ້ນະ ນ້ຳນີ້ຖ້ວມແຫຼະ ເຮືອນແຖວນີ້ນະ ເກືອບລະດັບເປັນແມັດ ແມັດປາຍຈຸດນີ້ນະ ເປັນແມັດປາຍ ເກືອບແມັດ 50. ເຂດນີ້ກໍຈະເປັນຂອບເຂດບ້ານບໍ່ໂອ ທີ່ຂຶ້ນກັບບໍ່ໂອ ບໍ່ບ້ານພ້າວ ປະມານນີ້ນະ ກໍເບິ່ງປ້າຍກໍໄດ້ ຫຼືວ່າຍັງເປັນແກ້ງຍາງຢູ່ບໍ່? ໜ້າຈະເປັນບໍ່ໂອແຫຼະ FC. ແຕ່ວ່າພາຍຫຼັງກໍ່ສ້າງໂຄງການກໍ່ສ້າງຕາຝັ່ງປ້ອງກັນເຈື່ອນ ຫຼືວ່າຄູກັນນ້ຳ ຢູ່ໃນຂອບເຂດເມືອງຫາດຊາຍຟອງນີ້ ກໍຍັງບໍ່ທັນເກີດມີນ້ຳຂອງຂຶ້ນເທື່ອ ມີແຕ່ລຸ້ນຕໍ່ໄປ FC ໃນ 2026 ບໍ ຫຼືວ່າ 2027 ຕໍ່ໆໄປຫັ້ນແຫຼະ ເຮົາກໍບໍ່ຮູ້ວ່າປີໃດວ່ານ້ຳຈະຂຶ້ນສູງໄດ້ເດ ເພາະວ່າຜ່ານມາກໍເຄີຍເຫັນນ້ຳຂຶ້ນສູງແລ້ວເດ ນ້ຳມັນຖ້ວມເດ ຂໍໂທດອອກໄປ. ອີກໜຶ່ງບັນຍາກາດກໍຖືວ່າທ້ອງສະຫວັນບັນນາ ຈະໄດ້ມາອັບເດດນີ້ແຫຼະ ອັບເດດຄູກັນນ້ຳຂອງເຂດເມືອງຫາດຊາຍຟອງ. ອີກໜຶ່ງທີ່ຈິງຊື່ໂຄງການຂອງເພິ່ນຈະເປັນໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແຄມນ້ຳຂອງ ຊື່ຂອງໂຄງການເພິ່ນ ເຊິ່ງເປັນທຶນຈາກເກົາຫຼີວ່າຊັ້ນຊະ ທີ່ເກີດມີໂຄງການແຫ່ງນີ້ຂຶ້ນ. ກໍຖືວ່າມີເຮືອນຂອງພໍ່ແມ່ປະຊາຊົນຢູ່ໃນເວງບ້ານ ໂອ້ ຕອນນີ້ຂ້າພະເຈົ້າໄດ້ເດີນທາງມາຮອດເຂດບ້ານພ້າວແລ້ວເດີ້ ເຂດນີ້ຈະເປັນບ້ານພ້າວ ທີ່ແມ່ນ ໂອ້ ນີ້ຊິແມ່ນພໍ່ແມ່ປະຊາຊົນເພິ່ນມາເຮັດເອງ ເອົາໄມ້ໃສ່ ແລ້ວກໍແມ່ນໃສ່ຮາວເທປູນອັດອີກເດ້ນີ້ນະ. ໂອ້ໂຫ ແຕ່ວ່າເພາະວ່າຈຸດນີ້ບໍ່ມີທາງຂັ້ນໄດລົງເດ້ ເພິ່ນເຮັດຂຶ້ນເພື່ອຊາວຮາວນີ້ຂຶ້ນ ເພາະວ່າເພິ່ນຫາປາ ຫາປາແລ້ວກໍມາຂຶ້ນຢູ່ໃນຈຸດນີ້ ໃນຂອບເຂດບ້ານພ້າວທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຄືເຫັນຫັ້ນກໍຈະເປັນເຮືອຫາປາ ເປັນຈຸດ ຈະບໍ່ເປັນເຮືອດູດແຮ່ດູດຊາຍນີ້ ເປັນເຮືອ ໜຶ່ງ ສອງ ສາມ ສີ່ ຫ້າ ຫົກ ມີຫົກ ເຈັດ ນີ້ກໍຈະເປັນເຮືອຫາປາ ແຕ່ວ່າຊິວ່າຊາວປະມົງກໍບໍ່ແມ່ນ ຈະເປັນຊາວປະມົງກໍແມ່ນ ເພາະວ່າມັນຍັງເປັນລະດັບນ້ອຍ ອັນນີ້ກໍເລີຍວ່າເປັນເຮືອຫາປາຂອງປະຊາຊົນ. ຂອບເຂດນີ້ເປັນເຂດບ້ານພ້າວ ເປັນເຂດບ້ານພ້າວ ບ້ານພ້າວ ຕໍ່ໄປກໍຈະເປັນບໍ່ໂອ ທະນາ ແລ້ວກໍເປັນບ້ານທະນາ ແລ້ວຈອກຈາກທະນາໄປຈະເປັນບ້ານໂພນສະຫວ່າງ ສ່ວນບ້ານໂພນສະຫວ່າງຈະຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ນີ້ກໍຈະເປັນວັດບ້ານພ້າວ ນີ້ຈະເປັນວັດບ້ານພ້າວເດ້ນີ້ເດ້ ບ້ານພ້າວນະຄອນຫຼວງວຽງຈັນນະ ບໍ່ແມ່ນບ້ານພ້າວໄຮ່ປາກຍຸບເດ້ນະ. ຄືໃນແຕ່ລະຈຸດກໍຈະເຫັນວ່າຈະມີຂັ້ນໄດລົງຈຸດນີ້ ສັງເກດມີຂັ້ນໄດ ທຸກໆ 100 ແມັດເພິ່ນກໍຈະເຮັດຂັ້ນໄດລົງນັ້ນເອງ. ກໍໃນເມື່ອກ່ອນຂ້າພະເຈົ້າກໍໄດ້ມາທາງນີ້ແຫຼະ ທາງຊ່ອງຢູທູບສະຫວັນບັນນາກໍໄດ້ມາລະ ໃນຈຸດນີ້ມາຕອນນັ້ນຖືວ່າຍັງບໍ່ທັນໄດ້ປູຫີນເທື່ອ ຫີນກໍບໍ່ທັນໄດ້ປູ ເພາະວ່າຢູ່ໃນຊ່ວງທີ່ເພິ່ນໄດ້ກໍ່ສ້າງລະບົບລະບາຍນ້ຳຢູ່ທາງເບື້ອງກົງກັນຂ້າມ ລະບົບຂວາມືນີ້ເປັນຮ່ອງລະບາຍນ້ຳ ຈະບອກວ່າຈະເປັນລະບາຍນ້ຳຝົນ ລະບາຍນ້ຳເສຍຈາກເຮືອນພໍ່ແມ່ປະຊາຊົນທີ່ອາໄສຢູ່ແຄມນ້ຳຂອງນີ້ ລະບາຍລົງສູ່ນ້ຳຂອງ. ມາຕອນນີ້ກໍຖືວ່າມາສັງເກດແລ້ວ ກໍຖືວ່າເປັນການເສັດສິ້ນປູຢາງໃນແຄມຂອງ ກໍເປັນອີກຈຸດໜຶ່ງທີ່ວ່າຈະເປັນການລະບາຍລົດ ຈະເປັນລົດເບົາ ລົດເປົ່າ ລົດເບົາ ສ່ວນລົດໜັກເພິ່ນໜ້າຈະບໍ່ໃຫ້ແລ່ນລະ ຈຸດນີ້ເປັນອີກໜຶ່ງຊ່ອງທາງທີ່ລະບາຍລົດອອກຈາກຂອບເຂດພຸ້ນ ເມືອງຫາດຊາຍຟອງ ໂດຍສະເພາະແລ້ວຈະເປັນບ້ານຫາດດອກແກ້ວ ມາທາງຈີນາຍໂມ້ ຄືວ່າສ່ວນຫຼາຍກໍຈະມາທ່ຽວທາງເສັ້ນນີ້ແລ້ວແຫຼະ ສ່ຳກັບເສັ້ນທາງໃໝ່ເລີຍ ເປັນທາງໃໝ່ເລີຍນະ ໃນເມື່ອກ່ອນບໍ່ໄດ້ມີເຮັດເສັ້ນທາງ ບໍ່ມີເສັ້ນທາງເລີຍໃນແຄມຂອງ ແຕ່ວ່າເປັນ ໝາຍວ່າກໍ່ສ້າງເປັນເສັ້ນທາງໃໝ່ໆເລີຍ. ອໍ ນ້ຳຂອງກໍບໍ່ໄດ້ຂຶ້ນລະ. ຄ່ອຍໄປຄ່ອຍມາ ເອັຟຊີ. ກໍຈະເດີນທາງໄປເລື້ອຍໆ ກໍຈົນໄປຮອດຈຸດສຸດສິ້ນໃນຂອບເຂດບໍລິເວນບ້ານໂພນສະຫວ່າງ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນນັ້ນເອງ. ກໍມາສັງເກດເບິ່ງລະ ລະດັບນ້ຳຂອງ ລະດັບດິນເກົ່ານີ້ເປັນເຮືອນພໍ່ແມ່ປະຊາຊົນຢູ່ໃນຈຸດນີ້ ເພິ່ນກໍໄດ້ອັບເກຣດ ຫຼືວ່າຍົກຄູກັນນ້ຳຂຶ້ນເກືອບສູງຈາກລະດັບເດີມເກືອບ 3 ແມັດ ເກືອບ 3 ແມັດ ກໍຖືວ່າອາໄສຢູ່ໃນນີ້ກໍມີຄວາມອົບອຸ່ນ ບໍ່ກັງວົນນ້ຳຈະຂຶ້ນມາຖ້ວມວ່າຊັ້ນຊະ ກໍຖືວ່າກໍມີຄວາມອຸ່ນໃຈນັ້ນແຫຼະ ຖ້າວ່າເກີດມີຄູກັນນ້ຳຂຶ້ນແບບຊີ້. ກໍຕ້ອງຂໍຂອບໃຈເອັຟຊີທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີບັດເອັຟຊີ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຮັບຊົມໃນຕອນຕໍ່ໄປ ກໍຈະສ້າງສັນສື່ຫາສິ່ງຕ່າງໆທີ່ວ່າຢູ່ໃນນະຄອນຫຼວງວຽງຈັນນີ້ແຫຼະ ຖ້າວ່າມີໂອກາດໄປຕ່າງແຂວງກໍຈະໄດ້ມີການອັບເດດມາໃຫ້ຊົມນັ້ນເອງ. ກໍອີກໜຶ່ງເປັນທີ່ວ່າເປັນໂຄງການຂອງລັດຖະບານນີ້ ທີ່ວ່າປັບປຸງ ຫຼືວ່າເຮັດລະບົບກັນນ້ຳ ກັນນ້ຳຖ້ວມໃນຕົວເມືອງຫັ້ນແຫຼະ ເວົ້າງ່າຍໆຊະ. ຖ້າມາປຽບທຽບເບິ່ງແລ້ວນີ້ ບັນດາຕຶກສູງໆນີ້ຢູ່ໃນຂອບເຂດເມືອງຫາດຊາຍຟອງນີ້ແມ່ນຍັງບໍ່ທັນມີຫຼາຍປານໃດ, ແຕ່ວ່າໃນອະນາຄົດນີ້ກໍຖືວ່າຈະມີຫຼາຍຫັ້ນແຫຼະ ຈະມີການຂະຫຍາຍຕົວ ກໍ່ສ້າງຂຶ້ນເລື້ອຍໆ. ເຊິ່ງໃນປັດຈຸບັນນີ້ໃນການພັດທະນາ ຫຼືວ່າກໍ່ສ້າງຕຶກອື່ນໆ ສ່ວນຫຼາຍແມ່ນຢູ່ທາງເມືອງຈັນທະບູລີ ທາງເມືອງໄຊເສດຖາ ແລະ ເມືອງສີໂຄດຕະບອງນັ້ນເອງ. ນີ້ກະອີກຈຸດໜຶ່ງນີ້ກໍຈະເປັນນີ້ ເປັນຈຸດ ເປັນຈຸດ ເປັນໝ່ອງນີ້ ເປັນເຮືອຫາປາ ຈະບໍ່ແມ່ນເຮືອອັນນ່າ ດູດຊາຍ. ກະຈຸດນີ້ອອກໄປນີ້ກໍຈະໄປສອດເປັນວັດບ້ານທ່ານາ. ໂອ້ ອອກຈາກບ້ານພ້າວແລ້ວກໍຈະເປັນທ່ານາ. ກໍຖືວ່າໃນໂຊນພັກລຸ່ມນັ້ນ ເພິ່ນກໍໄດ້ກໍ່ສ້າງສຳເລັດເສັດສິ້ນພຸ້ນແຫຼະ ຕັ້ງແຕ່ຊ່ວງເດືອນ 2 ເດືອນ 3 2026 ເຫັນບໍ່? ສັງເກດມາຮອດ ເພາະວ່າໃນລະດູຝົນກໍຈະມີຫຍ້າປົ່ງຂຶ້ນປົກສ່ຳນັ້ນແຫຼະ ກໍໄດ້ວ່າເພິ່ນໄດ້ກໍ່ສ້າງດົນແລ້ວ. ໃນສ່ວນພັກທີ 2 ຂຶ້ນມາຫາໜ້າທາງນີ້ ກໍໄດ້ຫາກໍ່ສ້າງສຳເລັດຫວ່າງໃໝ່ໆ ໝາດໆ ເດືອນ 5 ນີ້ແຫຼະ. ເປັນຈັ່ງໃດ FC ກໍຖືວ່າເດີນທາງໄປເລື້ອຍໆ ກໍໃກ້ຈະສຸດໃນຂອບເຂດອັນນ່າ ເມືອງຫາດຊາຍຟອງລະ ໃນໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແຄມຂອງທີ່ນະຄອນຫຼວງວຽງຈັນ. ໄປເດີນທາງຕໍ່. ກະຖືວ່າມາຮອດຈຸດນີ້ນີ້ ໃນອັນນ່າ ທີມງານຊ່ອງສາວອນວັນນາກໍເຄີຍໄດ້ອັບເດດແລ້ວແຫຼະ ແຕ່ຈຸດນີ້ເພິ່ນກໍໄດ້ປູຫີນແລ້ວກ່ອນໃນຊ່ວງເດືອນ 5 ປີ 2026 ນັ້ນເອງ. ສະບາຍດີ. ກະຖືວ່າເພິ່ນສຳເລັດເສັດສິ້ນໃນເກືອບ 2 ເດືອນກວ່າໃນທີ່ແລ້ວ ໃນທີ່ເຄີຍໄດ້ອັບເດດແລ້ວ. ຫຼາຍຄົນກໍເຫັນກ້ອງກໍໜີກ້ອງ ຫຼາຍຄົນເຫັນກ້ອງກໍໜີກ້ອງ ແຕ່ວ່າກໍສຸດແລ້ວແຕ່. ກໍມາສັງເກດເບິ່ງແລ້ວກໍຍັງບໍ່ທັນມີລົດໃຫຍ່ທີ່ທ່ຽວທາງເສັ້ນນີ້ເດ້ ຫຼືວ່າເປັນນຳເພາະເພິ່ນຍັງບໍ່ທັນໄດ້ເປີດໃຫ້ການນຳໃຊ້ບໍ ຫຼືວ່າແນວໃດ. ກໍຖືວ່າເປັນປະເພດລົດຈັກລົດອື່ນນີ້ໂອເຄ ລົດເປົ່າຄ່ອຍໄປຄ່ອຍມາໄດ້ ແຕ່ວ່າຄວນລະມັດລະວັງເດ້ ເພາະວ່າຢູ່ໃນແຄມຂອງນີ້ມີລົດຫຼາຍໆ ມີຄົນຫຼາຍໆທີ່ມາຍ່າງຢູ່ໃນນີ້. ສິ່ງສຳຄັນສຸດຄືການໄປການມາຕ້ອງລະມັດລະວັງນັ້ນເອງ. ກໍຖືວ່າຕອນນີ້ກໍໄດ້ເດີນທາງມາຮອດເຂດບ້ານ ຊິເປັນບ້ານທ່ານາ ບ້ານທ່ານາລະ. ອອກຈາກທ່ານາໄປນີ້ກໍຈະເປັນສອດບ້ານທ່ານານີ້ທີ່ຍັງຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໃນສ່ວນບ້ານທ່ານາໂພນສະຫວ່າງຈະຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນນັ້ນເອງ. ທີ່ໄດ້ໄປຮັບຊົມເບິ່ງວ່າໃກ້ຈະສຸດເສັ້ນນີ້ ກໍຈະມີເດັກໆ ລູກໆຫຼານໆ ເພິ່ນກໍໄດ້ມາຂີ່ລົດຖີບ ອີກໜຶ່ງບັນຍາກາດວ່າ. ເພາະວ່າຂ້າພະເຈົ້າຂີ່ລົດສວນທິດທາງເດ້ ໃນຕອນກ່ອນໜ້ານີ້ຫັ້ນກະເຄີຍໄດ້ອັບເດດແລ້ວ ແຕ່ວ່າມາຈາກທາງເມືອງສີສັດຕະນາກໄປຫາເມືອງຫາດຊາຍຟອງ. ບາດຕອນນີ້ອັບເດດໃນນີ້ກໍຈະອອກຈາກເມືອງຫາດຊາຍຟອງໄປທາງເມືອງສີສັດຕະນາກ ໝາຍຄວາມວ່າຂຶ້ນ ເປັນເສັ້ນຂຶ້ນເນາະ ຜ່ານມາກໍມີລ່ອງລົງຢ່າງດຽວ. ໂອ້ ມີຄົນຕຶກເບັດເດ້ ນີ້ລົງໄປຕຶກເບັດຢູ່ລຸ່ມກໍສະດວກສະບາຍ ບໍ່ຄືໃນເມື່ອກ່ອນ. ເມື່ອກ່ອນມັນເປັນຂີ້ຕົມມະເລັດເປັດປາດເດ້ ໃນປັດຈຸບັນນີ້ເພິ່ນກໍໄດ້ເຮັດແບບຊີ້ ແລ້ວກໍຖືວ່າເຂົ້າອອກງ່າຍ ລົງໄປຕຶກເບັດກໍງ່າຍ ມີຄັນໄດຂຶ້ນລຽບຮ້ອຍ ມີຂີ້ຫີນເພິ່ນກໍໄດ້ກໍ່ຂຶ້ນຢູ່ໃນຈຸດນີ້. ຕຶກເບັດໄດ້ບໍ່ໄດ້ບໍ່ ກໍສຸດແລ້ວແຕ່ດວງໃຜມັນນະ ໃຈມັກ. ໄປເດີນທາງຕໍ່. ຄືເຫັນໃນຈຸດນີ້ກໍຈະເປັນຈຸດທີ່ວ່າເພິ່ນໄດ້ ຊ່ວງທີ່ວ່າເພິ່ນໄດ້ປູຫີນສຳເລັດເສັດສິ້ນຮຽບຮ້ອຍ ທີ່ວ່າໃນ 1 ເດືອນກ່ອນຜ່ານມາ ກໍຖືວ່າຊ່ອງສະຫວັນບັນນາກໍໄດ້ເຂົ້າມາໃນຈຸດນີ້ນະ ຖືວ່າສຳເລັດລະຈຸດນີ້. ໃນຈຸດພິເສດໃນຊ່ວງນີ້ກໍຈະບໍ່ມີແບບທາງຍ່າງຄືໃນຂອບເຂດເມືອງສີສັດຕະນາກເລີຍຊີ້ເດ້. ໂອ້ ມີຮ້ານອາຫານ. ຫາດ ຫາດແຄມຂອງນີ້ ຂອບເຂດນີ້ຈະເປັນບ້ານ ເປັນບ້ານບໍ່ໂອ ອອກຈາກທ່ານາບໍ່ໂອ. ກໍຈະພາເດີນທາງໄປເລື້ອຍໆ ຈົນຄ່ຳຈົນມືດ. ເອົາ ວ່າຈະເປັນຈັ່ງໃດນີ້ ຄືຕອນນີ້ກໍໄດ້ ນີ້ກໍຈະມີທາງລົງໄປເປັນຂັ້ນໄດ. ກໍຖືວ່າໃນນີ້ນີ້ ຜູ້ຄົນກໍໄດ້ເລີ່ມມາອອກກຳລັງກາຍ ຍ່າງອອກກຳລັງກາຍຢູ່ໃນຈຸດນີ້ແຫຼະ ໃນຍາມຄ່າຍຄ່ຳລົງແລງ ພາຍຫຼັງເລີກວຽກເລີກງານ. ກໍອີກຈຸດໜຶ່ງທີ່ວ່າໄດ້ເອົາພາບບັນຍາກາດໃນຍາມຄ່າຍຄ່ຳລົງແລງ ກໍຖືວ່າເປັນການອັບເດດໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແຄມຂອງຢູ່ໃນຂອບເຂດເມືອງຫາດຊາຍຟອງ ເຊິ່ງເລີ່ມຈາກພຸ້ນແຫຼະ ບ້ານຫາດດອກແກ້ວ ເມືອງຫາດຊາຍຟອງ ຈົນມາຮອດບ້ານໂພນສະຫວ່າງ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ກໍຖືວ່າມາສັງເກດເບິ່ງແລ້ວ ເພິ່ນກໍໄດ້ກໍ່ສ້າງສຳເລັດເສັດສິ້ນເປັນທີ່ຮຽບຮ້ອຍ ບໍ່ວ່າຈະເປັນວຽກປູຢາງທາງນີ້ກໍຖືວ່າສຳເລັດແລ້ວ. ກໍຖືວ່າທີ່ເຫັນຢູ່ໃນນັ້ນກໍຈະເປັນເຮືອບັກ ທີ່ວ່າຈະເປັນເຮືອຂົນແຮ່ ຂົນຊາຍ ຂົນອັນນ່າອື່ນໆ ບໍ່ວ່າຈະເປັນແກ່ວັດສະດຸຕ່າງໆ ຢູ່ໃນນີ້. ນີ້ ແຕ່ວ່າແລ່ນລົດໄປເນາະ ຈະເປັນເຮືອໃຫຍ່ເລີຍ ເພິ່ນທຽບທ່າຢູ່ນີ້. ຕອນນີ້ຂ້າພະເຈົ້າກໍໄດ້ເດີນທາງມາຮອດຈຸດຂອບເຂດບໍລິເວນບ້ານໂພນສະຫວ່າງ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຈະໄດ້ກໍຖືວ່າສຸດເຂດຂອງເມືອງຫາດຊາຍຟອງແລ້ວ ເດີນທາງມາຮອດເຂດເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຕໍ່ໄປກໍຈະເປັນອັນນ່າ ຈີນາຍໂມ້ແລ້ວບາດນີ້ ຈີນາຍໂມ້ ໄຊສະຖານ ໄຊສະຖານ ໂຄກນິນ ໂຄກນິນສວນມອນ ຈົນຮອດພັນໝັ້ນ ອໍ ວັດສົບພຸ້ນລະ ອອກໄປທາງເບື້ອງນັ້ນ. ກໍໄດ້ວ່າມາສຳເລັດເສັດສິ້ນຢູ່ໃນຈຸດເບື້ອງນີ້ເປັນທີ່ຮຽບຮ້ອຍຕອນນີ້ ເອັຟຊີເອີຍ. ເຫັນບໍ່? ກໍຕອນນີ້ຂ້າພະເຈົ້າກໍໄດ້ເດີນທາງມາຮອດຈຸດ ອອກໄປນີ້ກໍຈະເປັນສອດຖະໜົນເສັ້ນຫຼັກເສັ້ນໃຫຍ່ ອອກໄປຫັ້ນກໍຈະເປັນບ້ານໄຊສະຖານ ສ່ວນນີ້ເປັນບ້ານໂພນສະຫວ່າງ. ອອກໄປພຸ້ນກໍຈະເປັນເລີ່ມຈາກໄຊສະຖານໄປຮອດໂຄກນິນ ສວນມອນ ບ້ານວັດສົບ ແລ້ວກໍໄປຮອດພັນໝັ້ນ ມາສຸດຂອບເຂດນີ້ລະ. ເປັນຈັ່ງໃດ ເອັຟຊີ ມາຮອດນີ້ກໍນຳສະເໜີວິດີໂອນີ້ຈະຂໍຈົບພຽງເທົ່ານີ້ ພົບກັນໃໝ່ຕອນຕໍ່ໄປ ຂໍລາກ່ອນ ບາຍບາຍ.